ແມ່ນແທ້ບໍ່ວ່າທີ່ອາມີເລືອກລູກຄ້າ ມັກຈະມີແຕ່ຄົນງາມໆທີ່ເອົາຂຶ້ນໜ້າ? ສະບາຍດີອາມີ. ສະບາຍດີ. ມີແຟນຄລັບຫຼາຍຄົນເນາະ ທີ່ວ່າສົນໃຈຢາກຮູ້ກ່ຽວກັບລາຍລະອຽດກ່ຽວກັບອາມີ ວ່າກ່ອນອາມີຈະມາເປັນຊ່າງແຕ່ງໜ້າໄດ້ເຖິງທຸກມື້ນີ້ ສາເຫດເກີດມາຍ້ອນຫຍັງ ແລະ ເປັນຫຍັງຈຶ່ງມາເປັນຊ່າງແຕ່ງໜ້າເນາະ? ອໍ ໂດຍ ກະຕ້ອງບອກວ່າທີ່ທຳອິດເລີຍ ອາມີເອງກໍບໍ່ໄດ້ມີຄວາມຝັນທີ່ຢາກເປັນຊ່າງແຕ່ງໜ້າແມ່ນແຕ່ນ້ອຍ ເພາະວ່າເຮົາເອງຮຽນຈົບການສຶກສາຈາກຄະນະ ເອີ້ນວ່າສັດຕະວະແພດເນາະ. ອາມີໄດ້ສຶກສາຈົບມາປະລິນຍາຕີ. ແຕ່ທີນີ້ພໍມາຮອດໄລຍະໜຶ່ງຂອງຊີວິດ ມັນຮູ້ສຶກວ່າ ຢາກລອງອີ່ຫຍັງໃໝ່ໆເນາະ. ຈົບມາ 2 ປີກໍບໍ່ທັນໄດ້ເຮັດວຽກໃດ. ຫຼັງຈາກຈົບມາປຶບເນາະ ກໍເລີຍເອົາຕົວເອງໄປ ເຮີ້ຍ ເຫັນເຂົາເຈົ້າແຕ່ງໜ້າງາມ. ຈາກຈຸດນັ້ນເປັນຈຸດທຳອິດທີ່ອາມີເອງຢາກລອງເປັນຊ່າງແຕ່ງໜ້າ ແລະ ກໍໄດ້ມີໂອກາດໄປຮຽນ. ແນ່ນອນເນາະວ່າກ່ອນຈະມາເປັນອາມີເມກອັບໄດ້ມື້ນີ້ ກໍຍ້ອນການສະສົມປະສົບການມາ. ຢາກຮູ້ວ່າອາມີຈັກປີກ່ອນຈະມາໄດ້ເຖິງຈຸດນີ້? ຄືຕ້ອງບອກວ່າຈັ່ງຊີ້ເນາະ ອາມີເອງກໍເປັນຊ່າງມາເລີ່ມແທ້ໆ ແລ້ວແມ່ນປະມານທ້າຍປີ 2017. ຫຼັງຈາກທີ່ເຮົາເອງໄດ້ສຶກສາເນາະ ໄດ້ໄປຮຽນມາ 2017 ທ້າຍໆ ນີ້ແຫຼະ ອາມີກໍສະຕາດເລີຍ. ກະໜ້າຈະເຂົ້າປະມານເກືອບ 2 ປີໄດ້ ສຳລັບການເປັນຊ່າງ ຫຼືວ່າອາຍຸການເປັນຊ່າງ ປະມານນັ້ນ. ພຽງ 2 ປີເທົ່ານັ້ນເນາະ. ອໍ ບໍ່ໜ້າແຫຼະ ຈຶ່ງເປັນໄອດອລຂອງໄວລຸ້ນທຸກຄົນ ຫຼືວ່າເປັນໄອດອລຂອງຊ່າງແຕ່ງໜ້າເນາະ. ແລະ ສຳລັບຜົນງານທີ່ວ່າອາມີຄິດວ່າມັນຕື່ນເຕັ້ນ ແລະ ກະທ້າທາຍສຳລັບອາມີນີ້ແມ່ນຫຍັງ? ຜົນງານທ້າທາຍ ຕ້ອງບອກວ່າຖ້າເປັນຜົນງານທີ່ແບບທ້າທາຍແທ້ໆເນາະ ກໍຄືເປັນກອງປະກວດ. ຄືຈັ່ງເຮົາ ເວລາເຮົາເປັນຊ່າງແຕ່ງໜ້າ ເຮົາໄປເຮັດວຽກຢູ່ກອງປະກວດປຶບນີ້ ອັນດັບທຳອິດເລີຍຄືຕ້ອງຈັດສັນເວລາ, ອັນດັບທີສອງກໍຄືການຄຸມງານເນາະ, ອັນດັບທີສາມກໍຄືວ່າທຸກຢ່າງທີ່ເຮົາເຊັດຢູ່ໃນກອງປະກວດນະ ມັນມີເວລາທີ່ເຮົາແບບຊອບອີ່ຫຼີ ແລ້ວກໍຕ້ອງໃຊ້ຄວາມ ເອີ້ນວ່າພະຍາຍາມຫຼາຍເນາະ ແລະ ສະມາທິສູງອີກ. ອັນນີ້ເປັນ ເອີ້ນວ່າຄວາມທ້າທາຍຫຼາຍ. ແລະ ອີກອັນໜຶ່ງກໍຄືເປັນການແຕ່ງໜ້າແບບວ່າ ເອີ້ນພາສາສາກົນເນາະ ງານຮາໂລວີນ ປະເພດທີ່ແບບ ເຮີ້ຍ ຕ້ອງແຕ່ງໜ້າເປັນຜີ ແຕ່ງໜ້າທີ່ແບບບໍ່ໃຫ້ຄືຄົນຈັ່ງຊີ້ນະ ຫຼືອາດຈະເປັນແບບແຕ່ງໃຫ້ເບິ່ງມີລັກສະນະທີ່ເປັນມິຕິ ເປັນສາມມິຕິ ປະມານນັ້ນໄປ. ອັນນີ້ຄືຄ່ອນຂ້າງທ້າທາຍຫຼາຍສຳລັບເຮົາ ເພາະວ່າປະສົບການເຮົາກໍຍັງຖືວ່າບໍ່ຫຼາຍ ແຕ່ດ້ວຍຄວາມທີ່ແບບເຮົາເອງພະຍາຍາມເນາະ ແລ້ວກໍເຮັດໃຫ້ທຸກຢ່າງມັນອອກມາຄ່ອນຂ້າງແບບດີຂຶ້ນ. ລ່າສຸດເນາະ ເຫັນອາມີໃນຕອນນີ້ ຮູ້ສຶກວ່າຜົນງານໂດດເດັ່ນຫຼາຍອີ່ຫຼີ ຈົນມີທາງສື່ມວນຊົນ ແລ້ວກະວາລະສານ ບໍ່ວ່າຈະເປັນລາຍການໂທລະທັດແບບນີ້ ໃຫ້ຄວາມສົນໃຈອາມີ. ອາມີຮູ້ສຶກຈັ່ງໃດ? ກະຮູ້ສຶກໂຊກດີ ແລະກະຮູ້ສຶກພາກພູມໃຈໃດ ເພາະວ່າເຮົາກໍຄິດວ່າເຮົາເປັນຊ່າງໃໝ່ແດ່ ແລ້ວກໍດ້ວຍຄວາມທີ່ແບບເຮົາເອງກໍມີຄວາມຕັ້ງໃຈຫຼາຍເນາະ ທີ່ທຸ່ມເທກັບການສ້າງຜົນງານ, ທຸ່ມເທກັບການຝຶກຝົນຕົວເອງ ແລະເຮັດໃຫ້ສັງຄົມຍອມຮັບ ແລ້ວກະຈົນເພິ່ນໄດ້ມາເຊີນເຮົາໄປແບບໄປຂໍສຳພາດແດ່ ຂໍຂຽນຂ່າວກ່ຽວກັບປະສົບການຂອງຕົວເອງຊີ້ນະ. ອາມີບໍ່ສາມາດຈະບອກໄດ້ວ່າ ເຮີ້ຍ ເຮົາດີໃຈຂະໜາດໃດເນາະ ເພາະວ່າມັນເກີນຄວາມຮູ້ສຶກຂອງຕົວເອງທີ່ຈະເອົາມາເວົ້າເປັນຄຳເວົ້າໄດ້ ໂດຍຕ້ອງຂອບໃຈເພິ່ນອີ່ຫຼີ. ແລະໃນວົງການນາງງາມ ຫຼືວ່າວົງການບັນເທີງແບບນີ້ເນາະ ມີບໍ່ວ່າຈະເປັນເອື້ອຍໄກ່ ໂອເວີແດນ ໂຈໂຈ ມິໂລໂຄ ແບບນີ້ ເຮັດຈັ່ງໃດອາມີຈຶ່ງໄດ້ເຂົ້າໄປໃນແຕ່ງໜ້າໃຫ້ເພິ່ນແບບນີ້? ອັນນີ້ອາມີກໍຕ້ອງຂໍຂອບໃຈເພິ່ນໄດ໋ ເພາະວ່າເພິ່ນໃຫ້ໂອກາດເຮົາແບບ ເຮີ້ຍ ໄດ້ເປັນຄົນໜຶ່ງທີ່ເປັນຊ່າງຜູ້ນ້ອຍຄົນໜຶ່ງເນາະ ໄດ້ມີໂອກາດໄດ້ໄປແຕ່ງໜ້າລະດັບ ເອີ້ນວ່າໂປຣເຟສຊັນນອລຂອງດາລາເລີຍກໍວ່າໄດ້ເນາະ ຢ່າງເຊັ່ນວ່າເອື້ອຍໄກ່ ໂອເວີແດນ ຫຼືວ່າເປັນອ້າຍໂຈໂຈ ມິລາໂຄ ຈັ່ງຊີ້ນະ ທີ່ເປັນທັອບໆເລີຍ. ແລະນອກຈາກນີ້ກໍຈະມີບັນດານ້ອງໆ ບໍ່ວ່າຈະເປັນນ້ອງແມັກທີ່ເປັນພະເອກຊື່ດັງຕອນນີ້ກຳລັງມາແຮງ, ນ້ອງແຮນນາ, ນ້ອງຕຸລາ, ນ້ອງສຸດາ, ລວມເຖິງເປັນນ້ອງໂຊລິຍາ ເຫຼົ່ານີ້ເປັນຕົ້ນ. ແລ້ວກໍອາດຈະເປັນໃນວົງການຂອງລາວຊູເປີໂມເດວສ່ວນໜຶ່ງເນາະ ທີ່ໄດ້ມີໂອກາດໄດ້ໄປແຕ່ງໜ້າໃຫ້. ແມ່ນແທ້ບໍ່ວ່າທີ່ຈຳເປັນຕ້ອງຈອງຄິວອາມີຂ້າມປີ ທີ່ວ່າຢາກແຕ່ງໜ້າກັບອາມີແບບນີ້? ໂດຍ ກໍມັນກະເປັນເທດສະການເຈົ້າ ຫຼືວ່າເປັນບາງງານເນາະ ຄືຈັ່ງວ່າເປັນງານແຕ່ງ. ຖ້າເປັນງານແຕ່ງນີ້ ສ່ວນໃຫຍ່ກໍຈະຕ້ອງແບບຂ້າມປີ ເພາະວ່າຫຍັງ? ເພາະວ່າມັນໃນເດືອນໜຶ່ງເນີ້ຍຈະບໍ່ມີທຸກມື້ ມັນກໍຈະມີແບບວ່າມື້ດີເນາະ ເພິ່ນກໍຈະເລືອກເອົາມື້ດີ. ສະນັ້ນມື້ດີກໍມີຈຳນວນຈຳກັດເດ້. ໂດຍ ກໍຕ້ອງໄດ້ມີໂອກາດ ເຂົາເອີ້ນວ່າຕ້ອງໄດ້ຈອງຂ້າມປີ ມີສ່ວນຢູ່. ແຕ່ວ່າຖ້າເປັນງານແບບວ່າແຕ່ງໜ້າແບບທ ຖ່າຍແບບບໍເນາະ ເປັນງານທີ່ເຮົາເອງແບບບໍ່ຈຳເປັນຈະຕ້ອງຕົງມື້ດຽວແທ້ເອົາວ່າຊີ້ນະ ແບບວ່າມື້ໃດທີ່ເຮົາສະດວກ ຫຼືວ່າທາງກອງຖ່າຍສະດວກ ເຮົາກໍຍິນດີເນາະ ບໍ່ຈຳເປັນຕ້ອງຈອງດົນຂະໜາດນັ້ນ. ແມ່ນແທ້ບໍ່ວ່າທີ່ອາມີເລືອກລູກຄ້າ ເລືອກທີ່ວ່າຈະແຕ່ງໜ້າລູກຄ້າ ເພາະວ່າຫຍັງ ເຫັນຣີວິວຂອງອາມີແຕ່ລະຣີວິວ ມັກຈະມີແຕ່ຄົນງາມໆທີ່ເອົາຂຶ້ນໜ້າແບບນີ້. ອໍ ມັນເປັນປະເດັນໜຶ່ງທີ່ເຄີຍໄດ້ຍິນລູກຄ້າແຊວມາຄືກັນເນາະວ່າ ເປັນຫຍັງຄົນຂີ້ຮ້າຍຕ້ອງແຕ່ງໜ້າບໍ່ໄດ້ຫວາ ຫຼືວ່າຕ້ອງເປັນຄົນງາມເທົ່ານັ້ນຫວາທີ່ຕ້ອງມາແຕ່ງກັບອາມີ. ອາມີບອກເລີຍວ່າ ບໍ່ກ່ຽວວ່າຈະຕ້ອງເປັນຄົນງາມ ຫຼືຄົນຂີ້ຮ້າຍເນາະ ມັນອາດຈະຖືກຊ່ວງກໍລະນີວ່າແບບ ລູກຄ້າໂທມາວ່າ ເນຍ ອາມີຢາກແຕ່ງໜ້ານຳເດ ຜະເອີນວ່າເຮົາມີວຽກຕຳກັນຈັ່ງຊີ້ນະ ເຮົາກໍບໍ່ສາມາດຮັບໄດ້ ມັນອາດຈະຕົກເປັນກໍລະນີນັ້ນ ແລະລູກຄ້າກໍຮູ້ສຶກວ່າ ເຮີ້ຍ ຈະຕ້ອງແບບເປັນຄົນງາມເທົ່ານັ້ນ ອັນນີ້ຊຶ່ງເປັນຄວາມທີ່ບໍ່ແມ່ນຄວາມຈິງເລີຍ. ແລະມີແບຣນສິນຄ້າໃດແດ່ບໍ່ທີ່ອາມີໄດ້ຮ່ວມງານໃນຕອນນີ້? ກໍຈະເປັນແບຣນຂອງ Sasa by Charm ນະ ເປັນຜະລິດຕະພັນກ່ຽວກັບພວກເຄື່ອງສຳອາງ ຢ່າງເຊັ່ນວ່າຈະເປັນລິບສະຕິກບໍ ເປັນແປ້ງຮອງພື້ນ ປະເພດນີ້ນະ ເພິ່ນເອງໄດ້ສົ່ງເຄື່ອງມາໃຫ້ ກະລອງໃຊ້ ຮູ້ສຶກວ່າ ເຮີ້ຍ ປະທັບໃຈ. ແລະຮູ້ສຶກວ່ານອກຈາກອາມີຈະແຕ່ງໜ້າເອງແລ້ວ ອາມີຍັງຮັບມີຄອສສຳລັບການສອນແຕ່ງໜ້າ ສຳລັບນ້ອງໆທີ່ວ່າສົນໃຈຢາກຮຽນຮູ້ກ່ຽວກັບການແຕ່ງໜ້າ ການເປັນຊ່າງແຕ່ງໜ້າແບບນີ້ ຄືກັນກັບອາມີ. ໂດຍ ກະມີຄືກັນເນາະ ກະຄືອາມີກະຈະມີຄອສສອນການແຕ່ງໜ້າ ຢ່າງເຊັ່ນວ່າຈະເປັນການສອນແບບແຕ່ງໜ້າຕົວເອງເນາະ ເທັກນິກແບບວ່າປັດໜ້າບໍເນາະ ການທາລິບສະຕິກອີ່ຫຍັງປະມານນີ້. ລ່າສຸດກໍຈະມີກອງປະກວດຂອງນາງສາວນະຄອນຫຼວງ 2019 ແລ້ວກໍມິສລາວ 2018 ເນາະ ທີ່ເພິ່ນເອງໄດ້ເຊີນໄປສອນເທັກນິກການແຕ່ງໜ້າຕົວເອງ ແລະຍັງບໍ່ພໍ ກໍຈະມີຂອງ ຄືຈັ່ງບອກໄປເນາະ ຈະເປັນແບຣນຂອງຊາຊາທີ່ເພິ່ນຈັດເປັນກິດຈະກຳການປະກວດ ຄືໃຊ້ເຄື່ອງຂອງເພິ່ນເບິດເລີຍເນາະ ໃນການສອນງານໃນມື້ນັ້ນ ແລ້ວກໍໃຫ້ຮູ້ວ່າ ເອີຍ ເທັກນິກການໃຊ້ເຄື່ອງຂອງເພິ່ນນີ້ເປັນແບບໃດເນາະ ອັນນີ້ເພິ່ນກໍໄດ້ເຊີນເຮົາໄປໃຫ້ຂໍ້ມູນ. ເຈົ້າ. ຂໍອະນຸຍາດຖາມແດ່ເນາະ ອັນນີ້ເປັນຄຳຖາມທີ່ພິທີກອນຢາກຖາມເອງເນາະ ກໍຄືວ່າລາຍໄດ້ຂອງອາມີທີ່ວ່າເປັນຊ່າງແຕ່ງໜ້າມາພຽງປີໜຶ່ງສອງປີ ໃນຕອນນີ້ຈົນໄດ້ສາຍາວ່າເປັນໄວລຸ້ນ 100 ລ້ານ ແມ່ນແທ້ບໍ່? ຖາມວ່າເປັນໄວລຸ້ນ 100 ລ້ານແມ່ນແທ້ບໍ່ເນາະ? ຖ້າເປັນ 100 ລ້ານກີບ ອັນນີ້ກໍບໍ່ປະຕິເສດເນາະ ຊຶ່ງເປັນໄປໄດ້ໂດຍເນາະ ພາຍໃນໄລຍະ 1 ປີ ຖ້າເຮົາຄິດແຕ່ວ່າເອົາບວກລົບຄູນຫານໃນເລື່ອງຂອງການເປັນຊ່າງຢ່າງດຽວ ແຕ່ງໜ້າຢ່າງດຽວເນາະ ກໍອາດຈະມີການເກີນໜ້ອຍໜຶ່ງ ໂດຍກໍພໍໄດ້ຢູ່ເຈົ້າ. ພໍໄດ້ຟັງອາມີເວົ້າແລ້ວ ຮູ້ສຶກຢາກປ່ຽນອາຊີບເລີຍ. ລອງປ່ຽນເບິ່ງ ລອງປ່ຽນເບິ່ງເນາະ. ມື້ນີ້ອາມີມີຫຍັງແດ່ທີ່ຈະຝາກເຖິງນ້ອງທີ່ວ່າຢາກເປັນຊ່າງແຕ່ງໜ້າມືອາຊີບ ຫຼືວ່າທຸກໆຄົນທີ່ວ່າຕິດຕາມອາມີເນາະ ໃນຕອນນີ້? ກະອາມີກະຈະຝາກໄວ້ເນາະ ສຳລັບໃຜທີ່ມີໃຈຢາກຈະເປັນຊ່າງແຕ່ງໜ້າ ຫຼືທຸລະກິດການໃດກໍແລ້ວແຕ່ ຂໍໃຫ້ເຕັມທີ່ ທຸ່ມເທ ຕັ້ງໃຈ ທຸກຢ່າງລ້ວນແລ້ວແຕ່ເປັນໄປໄດ້ ຂໍໃຫ້ເຮັດດີທີ່ສຸດ. ແລະມື້ນີ້ກໍຕ້ອງຂອບໃຈອາມີຫຼາຍໆເນາະ ທີ່ວ່າສະຫຼະເວລາມາໃຫ້ຂໍ້ມູນດີໆກັບນ້ອງໆລຸ້ນໃໝ່. ຂອບໃຈ. ຂອບໃຈ.